ອານິສົງຂອງການໄຫວ້ພະສວດມົນນັ່ງສະມາທິ. ຫາກເຮົາເວົ້າເຖິງເລື່ອງການສູດມົນໄຫວ້ພະຈະເລີນສະມາທິພາວະນາ, ທຸກທ່ານກໍອາດຈະນຶກເຖິງພະສົງອົງຄະເຈົ້າທັງຫຼາຍ ທີ່ຢູ່ຕາມວັດວາອາຮາມ ຫຼື ທ່ານຜູ້ປະຕິບັດທຳເທົ່ານັ້ນ. ຈິງໆແລ້ວ ການສູດມົນໄຫວ້ພະ ຄວນເປັນຂໍ້ປະຕິບັດປະຈຳຂອງເຫຼົ່າຊາວພຸດທະບໍລິສັດທັງຫຼາຍ. ໂດຍສະເພາະແລ້ວ ການໄຫວ້ພະສວດມົນໃນວັນທຳມັດສະວະນະ ຫຼື ວັນພະວັນສິນ. ຫາກເຮົາພິຈາລະນາຄວາມສຳຄັນຂອງການສູດມົນແລ້ວ, ເຮົາຈະພົບວ່າມີການປະຕິບັດກັນໃນທຸກສາສະໜາ. ເບື້ອງຕົ້ນ ໜ້າຈະເຫັນພ້ອງຕ້ອງກັນວ່າການໄຫວ້ພະສວດມົນເປັນສິ່ງທີ່ດີ, ແຕ່ໃນນັ້ນກໍມັກມີຄຳຖາມທີ່ໄດ້ຍິນສະເໝີວ່າ ດີຢ່າງໃດ? ຫາກເຮົາເບິ່ງຍ້ອນຄືນໄປໃນອະດີດ ຕອນພວກເຮົາເປັນເດັກນ້ອຍ ຈະພົບວ່າໃນມະລາງປູ່ຍ່າຕາຍາຍ ເກືອບຈະທຸກຄົນໄປວັດເພື່ອໄຫວ້ພະສວດມົນໃນວັນພະວັນສິນສະເໝີ ແລະ ຍັງມີການສູດມົນພາວະນາກ່ອນນອນທຸກວັນ. ຫຼາຍຄົນອາດຈະໄປນັ່ງນົບມື, ຫຼາຍຄົນກໍນອນຟັງ ແລ້ວກໍຫຼັບໄປ, ຫຼາຍຄົນກໍຖືກປູກຝັງໃຫ້ປະຕິບັດເອົາເປັນແບບຢ່າງ. ເມື່ອຖາມວ່າການໄຫວ້ພະສູດມົນແລ້ວໄດ້ຫຍັງ, ກໍມັກຈະໄດ້ຮັບຄຳຕອບວ່າ ມັນດີ, ເຮັດໃຫ້ຊີວິດດີ ຫຼື ຊີວິດມີມົງຄຸນ ຫຼື ໄດ້ຄຸນພະລັດຕະນະໄຕມາຄຸ້ມຄອງ ຫຼື ເຫດຜົນຢ່າງອື່ນໆ, ເຊິ່ງຟັງແລ້ວເປັນແຕ່ເລື່ອງຄຸນທຳນາມະທຳ ຈັບຕ້ອງບໍ່ໄດ້, ແຕ່ສຳຜັດໄດ້ດ້ວຍໃຈ ແລະ ຄວາມຮູ້ສຶກ. ໃນສະໄໝປັດຈຸບັນ, ຄົນມັກໃຊ້ແຕ່ເຫດຜົນຈັບຕ້ອງໄດ້ທາງຮູບປະທຳ ທີ່ຖືກຫຼັກການທາງວິທະຍາສາດ, ຈຶ່ງເຮັດໃຫ້ມໍລະດົກຂອງພຸດທະສາສະໜາອີກອັນໜຶ່ງ ຄືການໄຫວ້ພະສູດມົນບໍ່ໄດ້ຮັບການສືບທອດ ແລະ ເປັນທີ່ນິຍົມກັນ. ການໄຫວ້ພະສູດມົນ, ນັ່ງສະມາທິແຜ່ເມດຕາທຸກວັນພະວັນສິນ ແລະ ກ່ອນນອນ ໂດຍໃຫ້ຖືວ່າເປັນວຽກທີ່ສຳຄັນທີ່ຈະຕ້ອງປະຕິບັດ. ຍ່ອມໄດ້ອານິສົງຫຼາຍຢ່າງ, ເຖິງແມ່ນວ່າການສູດນັ້ນຈະສູດໄດ້ແບບປາກເປົ່າ ຫຼື ຈະຕ້ອງເບິ່ງຕາມໜັງສືສູດກໍຕາມ, ມັນສຳຄັນຢູ່ທີ່ການສູດນັ້ນຕ້ອງຢູ່ບົນພື້ນຖານຂອງຄວາມຕັ້ງໃຈຈິງ, ມີສະມາທິທີ່ດີ, ນຳຈິດໄປຈັບຢູ່ທີ່ຕົວອັກສອນ ທີ່ຈະສູດອອກມາຢ່າງຈົດຈ່ອ, ເປັ່ງສຽງໃຫ້ດັງ, ຟັງໃຫ້ແຈ່ມແຈ້ງ, ກໍຈະໄດ້ອານິສົງຂອງການໄຫວ້ພະສູດມົນ ຄືມີຫ້າຢ່າງນະ. ອັນນີ້ຈົບອັນນີ້ກ່ອນ ໜ້າຈຶ່ງຕໍ່. ຢ່າງທີໜຶ່ງ ອານິສົງທີ່ເກີດກັບສຸຂະພາບຮ່າງກາຍ. ຢ່າງທີສອງ ອານິສົງໃຫ້ເກີດຈິດໃຈທີ່ເຂັ້ມແຂງ. ອັນທີສາມ ອານິສົງຈາກການໂພດສັບພະສັດທັງຫຼາຍ, ໂພດສັບພະສັດທັງຫຼາຍ. ທີສີ່ ອານິສົງເປັນທີ່ຮັກຂອງເທວະດາ. ທີຫ້າ ສາມາດແຜ່ເມດຕາຊ່ອຍຄົນເຈັບປ່ວຍໄດ້.